ເປັນແນວໃດໄປສົ່ງອັນລູກສາວນະ? ບໍ່ເປັນຫຍັງ. ພໍ້ຕາດອງນາຍດອງຢູ່ບໍ່? ບໍ່ພໍ້ຄັບ. ເອົາ ບໍ່ພໍ້ຊ້ຳ. ບໍ່. ພໍ້ແຕ່ລູກເຂີຍບໍ່? ແມ່ນ. ແນ່ ພໍ້ແຕ່ລູກ ມັນກໍບໍ່ຈັກແນວເວົ້າແຫຼະເນາະ. ແມ່ນ ມື້ອື່ນພຸ້ນແຫຼະ ຈະໄປໃໝ່. ຊິໄປໃໝ່. ໄປສົ່ງແລ້ວກໍມາເລີຍບໍ່ເຈົ້າກໍດີ? ບໍ່ ກໍຢູ່ເພິ່ນເຕີບ. ລູກເຂີຍກໍຖາມຢູ່ບໍ່? ໄດ້ບໍ່ປະ. ບໍ່ເວົ້ານຳອີກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ. ຫຼັງຈາກທີ່ພໍ່ຈ້ອຍເພິ່ນ ເອົາລະ ໂທລະສັບແຂວງນະໄປໃສນະ ມາແຕ່ສົ່ງລູກສາວພີ່ນ້ອງເອີຍ. ວ່າລາວກໍຊິໄປສອບຖາມເບິ່ງຈັກເລັກຈັກນ້ອຍກ່ອນ ວ່າຊິເມືອແລ້ວກໍ ພໍດີເພິ່ນມາພໍດີເນາະ ລາວກໍໄປໄວມາໄວແທ້. ບໍ່ວ່າໄປຮອດແລ້ວເຂົາໄລ່ກັບມາແລ້ວບໍ່ ອ້າຍຈ້ອຍ? ປິດເພງແດ່ເດີ ໃຜເປີດເພງນະ? ເຂົ້າຫ້ອງນ້ຳບໍ່? ໂອ້ ກິນເຂົ້າກໍບໍ່ຮ້ອງເນາະ. ເອີຍ ເຊີນແຊບ ເຊີນແຊບ. ໄປທາງໃດລະອ້າຍຈ້ອຍນະ? ເຂົ້າຫ້ອງນ້ຳ. ມາພີ້ອ້າຍຈ້ອຍ ມາພີ້. ເຈົ້ານີ້ມາກັບສາຍຝົນເນາະ ມື້ແລງໄປຈັບອຶ່ງເດີ. ສະແລ້ວໄປເຍືອງກົບມື້ແລງນີ້. ໂທເມືອບ້ານຢູ່ບໍ່? ໂທເມືອພຸ້ນຢູ່ບໍ່? ສະບາຍດີ. ໂທເມືອເລີຍ ຈັກຢ້ານວ່າໂທມາຖາມເບິ່ງເຮືອນເຈົ້າຂອງ ຢ້ານວ່າຝົນຕົກແຮງແລ້ວຢ້ານລົມພັດລົມປິວ. ບໍ່ມີນະ. ບໍ່ມີຝົນບໍ່ທາງນັ້ນ? ບໍ່ມີດອກ. ນັ່ງໆໆ ຊິຖາມນີ້ນະ ນັ່ງຫັ້ນ. ນັ່ງນີ້ບໍ່? ນັ່ງນີ້. ນັ່ງນີ້ແຫຼະ ນັ່ງສູງໆ. ກໍຊ່າງເຂົາເນາະ. ຢ່າງ ເຂົາ ບໍ່ເປັນຫຍັງ ກໍພຽງແຕ່ວ່າເຂົາຮັກເຂົາແພງ ເຂົາຖືເຂົາຕ້ອງກັນ. ແມ່ນ ນະ ບໍ່ວ່າແຕ່ພໍ່ມາວິດຊິໃສ່ກັນເປັງປັງເປັງປັງ ເອົາ ມັນກໍບໍ່ແມ່ນແນວເດ້. ຮັກໃສ່ບໍ່ໃສ່ເຮົາກໍບໍ່ຮູ້ນຳເຂົາແຫຼະ ແນວຕາບໍ່ເຫັນເນາະ. ມາວິດ ນຳເຂົາ ມາວິດແລ້ວກໍບໍ່ຮູ້ຄືກັນແຫຼະ ເປັນຈັ່ງໃດ. ແຕ່ໃນໃຈນີ້ ເບິ່ງນາງຕຸກນີ້ກໍບໍ່ທັນຢາກເມືອເນາະ ກໍຍັງຢາກຢູ່ຢູ່ ເພາະວ່າພໍ່ກໍຢູ່ພີ້ເດ້. ພໍ່ກັບເອື້ອຍກັບອ້າຍມາຢູ່ພີ້ຫັ້ນນະ ນາງກໍຍັງບໍ່ທັນຢາກເມືອນະ ພີ່ນ້ອງເອີຍ. ຄິດວ່າອ້າຍຈ້ອຍເຂົ້າໄປນີ້ຊິເດືອດອີກບໍ່ ວ່າຊິໄປເວົ້າຫຍັງເດ້ກັບຕາດອງນາຍດອງ. ເຈົ້າລາວຢູ່ຫັ້ນບໍ່ຈັກ ລາວລີ້ຈັກບໍ່ຈັກ ອອກມາບໍ່ຈັກ. ຈັກແລ້ວບໍ່ເຫັນ. ລົດໄດ້ເຫັນບໍ່ຊະ ລົດຈັກ? ບໍ່ເຫັນລົດລາວ. ແຕ່ໄປມື້ເຊົ້ານີ້ຢູ່ເບິດເນາະ? ຢູ່ເຊົ້າ. ຄິດວ່າຊິໄດ້ເມືອມື້ໃດ? ກໍມື້ອື່ນຕອນແລງ. ເມືອໄວແທ້ ບໍ່ຢູ່ຮອດມື້ຊື້ດິນໃຫ້ລູກຊາຍບໍ່? ລູກກໍລະພັກ ຊື່ປ່ຽນໃໝ່ແລ້ວເດີ ລູກຊາຍຫັ້ນເດີ ຢ່າໄປຮ້ອງໂອຮ້ອງໂອຍເດ້ ກໍລະພັກ ຊື່ຜູ້ໃຫຍ່ໃຈດີເພິ່ນໃຫ້ຊື່ແມ່ຮັກຫັ້ນແຫຼະ. ໂດຍ. ວັນຈັນນີ້ຊິຊື້ດິນໄດ໋. ນີ້ແຫຼະ ດິນຕອນນີ້ແຫຼະ ໃຫ້ລູກຊາຍເຈົ້າ. ຊິເມືອກ່ອນບໍ່? ໂດຍ ໄດ້ເມືອກ່ອນແລ້ວ. ມັນມາຫຼາຍມື້ເນາະ ປາເຮືອນປາຊານທາງໜ້າເມືອເນາະ. ປາທາງນັ້ນ. ບໍ່ຕີແຫຼະພີ່ນ້ອງເອີຍ ເມືອທາງນັ້ນແຫຼະ ຢ້ານພໍ່ເຖົ້າແມ່ເຖົ້າຄິດຮອດເດ້ ແມ່ນບໍ່? ແມ່ນ ປາເພິ່ນມາແລ້ວເດ້. ປາເພິ່ນມາ. ເຮົາກໍມາມື້ວານນີ້ ມາວານນີ້ແຫຼະ. ມັນບໍ່ໄດ້ຫຼາຍມື້ຊ້ຳ. ແມ່ນຢູ່ດອກ. ເພິ່ນໂທຕາມຊະບໍ່ດຽວນີ້? ບໍ່ໂທແຫຼະ. ທາງນີ້ກໍບໍ່ໂທເມືອບອກອີກ. ຕິດຕໍ່ໄດ້ຢູ່ບໍ່? ສົມມຸດຊິໂທເມືອ ໂທເມືອໃຜ? ຫາລູກຊາຍບໍ່? ຫານ້ອງອັນວັນໄຊບໍ່? ບໍ່ມີໂທລະສັບແລ້ວ. ເອົ້າ ໂທລະສັບມັນໄປໃສຫັ້ນນະ? ຂາຍແລ້ວເດ້. ໂທລະສັບກໍຂາຍ ຂາຍແຕ່ເຫິງ ເຫິງເຕີບແລ້ວເດ້. ມັນໜັກປານນັ້ນຕິ ຂາຍເອົາໂທລະສັບນີ້ເທື່ອນີ້ 50 ພັນ. ຂາຍ 50 ພັນ. ແມ່ນ. ເອົາ ກໍລາວກໍຮູ້ເດ້ ຂາຍແລ້ວ. ຊ່າງເປັນ ໂທລະສັບຊື້ເປັນລ້ານເນາະ. ຂາຍ 50 ພັນ ຕາຍ ຊ່າງເປັນ. ຊິ ກິນເຂົ້າກັບຫຍັງມື້ແລງນີ້? ຈັ່ງວ່າແຫຼະ ຈັກ ເປັນໃດມາຢູ່ບ້ານນີ້ມ່ວນຢູ່ບໍ່ອ້າຍຈ່ອຍ? ກໍມ່ວນຢູ່ ມາຢູ່ນີ້ແບບເຫັນໜ້າລູກໜ້າເຕົ້າເນາະ. ລູກເຕົ້າເຂົາກໍມີຄວາມສຸກນະ ເຮົາກໍມີຄວາມສຸກຕາມ ເຂົາກໍເຫັນພໍ່ກໍມີຄວາມສຸກແນວນີ້ ແລ້ວກໍໄດ້ມີຄວາມອົບອຸ່ນອີກແຫຼະ ພໍ່ກໍມາຢູ່ນຳແບບນີ້ຫັ້ນນະ. ແລ້ວມາມື້ໜ້າບັດລູກຊາຍກໍຊິມີດິນມີດອນອີກຢູ່ຫັ້ນ. ເມືອແລ້ວຊິມາຈັກມື້ບັດນີ້ ຈັ່ງຊິມາ? ເຈົ້າ ຄັນເມືອບັດນີ້ກໍຄັນແລ້ວວຽກຫວ່ານເຂົ້າແຖວນັ້ນແລ້ວກໍຊິມາເຫິງຢູ່ດອກ. ແລ້ວຊິຂຶ້ນມາຫາເຮັດວຽກເດ້. ຊິມາເຮັດວຽກທາງນີ້? ແມ່ນ. ທາງນັ້ນມັນບໍ່ຄ່ອຍມີແນວເຮັດເນາະ. ບໍ່ມີ. ໂອ້ ເມືອຫວ່ານເຂົ້າຫວ່ານນ້ຳແລ້ວກໍຈັ່ງຊິມາທາງພີ້ບາດນີ້ ມາເຮັດວຽກທາງນີ້. ພັນນັ້ນແຫຼະ ລາວວ່າພັນຄິດຮອດບ້ານ ລາວວ່າ. ຝົນຊິຕົກອີກແລ້ວໃດ໋ພີ່ນ້ອງເອີຍ ມື້ນີ້. ອັນນີ້ນະ ຕາມຫຼັກແລ້ວດິນແຖວນີ້ມັນຕ້ອງໄດ້ຖົມຢູ່ໃດ໋ນີ້ເນາະ. ແມ່ນ. ມັນເປັນໜອງເດ້ພີ່ນ້ອງເອີຍ ເປັນບວກເປັນໜອງເບິດແຖວນີ້. ຖົມກໍຊິຫຼາຍເຕີບເດ້ນີ້ເນາະ. ແມ່ນ. ຄັນວ່າຖົມໃຫ້ມັນພຽງໂຕນັ້ນເດ້ ປະ ຂຶ້ນຫຼາຍເຕີບເດ້ນີ້ ເສົານີ້ກໍໄດ້. ແມ່ນ ໆ ຊິຖົມຂຶ້ນຫຼາຍເຕີບ. ໂອຍໃນໃສ ບອກບໍ່ວ່າໂອຍ ໂອຍ ມັນຍັງໂອຍອີກນີ້. ອັນນີ້ນະ ເຂົາຊິເຮັດຫຍັງນ້ອງແຕ ຄ້ອນໂຕນີ້ນະ? ຕຳອິດວ່າຊິເຮັດ ແມ່ ຫ້ອງແທກນ້ຳຫັ້ນແຫຼະ ແມ່ປະທຸມທອງວ່າ ແຕ່ກິນໄດ້ແຕ່ ເພິ່ນໃຫ້ຕັດ ເພິ່ນໃຫ້ຕັດແລ້ວອອກຈາກນີ້ ເພິ່ນວ່າຄັນບໍ່ມີແນວເຮັດ ເພິ່ນວ່າຊິຫັ້ນແຫຼະ ແຕ່ວ່າມັນບໍ່ມີແນວຕັດ ແລ້ວກໍເລີຍບໍ່ໄດ້ເຮັດ. ອໍ ດຽວຊ່າງຫັ້ນເຂົາມາແລ້ວໃຫ້ເຂົາຕັດໃຫ້ເດີ ຊ່າງທີ່ມາເຮັດຫຼັງຄານີ້ນະ. ເຂົາບໍ່ມີແນວຕັດເດ້. ເອົ້າ ຊັ້ນບໍ່ ບໍ່ມີແນວຕັດ. ອໍ ໃຫ້ພໍ່ຈ່ອຍຕັດໃຫ້ເດີຊັ້ນ. ຄືກັນຫັ້ນແຫຼະ. ເອົາບໍ່ເລື່ອຍມື ຊິເອົາເລື່ອຍມືມາໃຫ້ຕັດ. ເພື່ອຊິເຂົ້າ ເຂົ້າໄດ້ເລື່ອຍມືຂ້ອຍນະ. ເອົາ ກໍເຂົ້າຢູ່ດອກ ເປັນແຂ້ວກາກຊາກຢູ່ເດ້. ບ້ານແຖວນີ້ກໍເລີ່ມມີຂຶ້ນມາຫຼາຍຫຼັງແຫຼະພີ່ນ້ອງເອີຍ. ໂອ້ ຍາຍແກ້ວນີ້ງາມບໍ່ ອ້າຍຈ່ອຍເຈົ້າວ່າ? ງາມ ງາມເນາະ. ຊ່ຳທີ່ຢູ່ນະ ຢູ່ກັບຫຼານລາວ ຊິຮ້ອງຫາກັນກໍບໍ່ໄດ້ແມ່ນຂອງງ່າຍອີກກັບຫຼານລາວນະ. ແມ່ນ. ບັດສາຍຕາບໍ່ດີຊ້ຳ ຍາຍນະກໍດີ. ອີກຢ່າງໜຶ່ງກໍຄືຣີສອດເນາະ. ຄັກແລ້ວແບບນີ້ກໍໄດ້. ແມ່ນ ຄືຣີສອດລາວເບິ່ງຈັ່ງໃດ. ໂອ້ ກໍເຮັດປະຕູທະລຸໃສ່ຫ້ອງນ້ຳເລີຍເນາະ. ງາມພີ່ນ້ອງເອີຍ ແຕ່ວ່າບໍ່ຮູ້ ຝົນກໍມາທົດສອບແຫຼະ ຝົນຕົກມັນຊິຮົ່ວຢູ່ບໍ່ ຫຼືວ່າຈັ່ງໃດນີ້ກໍດີ ຄືຊິບໍ່ຮົ່ວດອກເນາະ ຝົນມາທົດສອບແລ້ວເດ້. ມື້ອື່ນເນາະ ຊິເມືອເນາະ. ມື້ອື່ນຕອນແລງ. ໂອ້ຍ ລາວກໍມາສອງມື້ນີ້ເນາະ ມາມື້ວານນີ້ສອງມື້ນີ້ ມື້ອື່ນເມືອ. ຄັນວ່າໄປຫາຕາດອງນາຍດອງມື້ອື່ນນີ້ ມື້ອື່ນວັນສິນນີ້ເນາະ. ແມ່ນ. ເພາະວ່າ ເອົ້າ ສິນດັບອີກຕ່າງຫາກນີ້ເນາະ. ດັບ. ມື້ອື່ນວັນສິນດັບເດ້ພີ່ນ້ອງເອີຍ ເດືອນ 6 ລາວຊິເບິດເດ້ມື້ອື່ນນີ້ ມື້ສຸດທ້າຍ. ໂອ້ຍເນາະ ມັນກໍຊິເວົ້າກັນໄປລາຍໃໝ່ອີກແຫຼະ ຂ້ອຍຢ້ານເດືອນ 12 ພຸ້ນເດີບາດນີ້ ຢ້ານເປັນເດືອນ 12 ພຸ້ນຢູ່ ຄັນຊາກະ 2 ພຸ້ນແຫຼະ. ບໍ່ເອົາຊະເດືອນ 12 ນີ້ ຂໍເປັນຄ່າສິນສອດ ແລ້ວກະເອົາຄ່າສິນສອດມາ ແລ້ວກະກິນຮີດກິນຫຍັງ ແລ້ວກະໃຫ້ມັນຈົບໄປ ມັນກໍບໍ່ໄດ້ຄືເກົ່າແລ້ວ ມື້ອື່ນສິນດັບເນາະ. ເຮັດບໍ່ໄດ້ດອກ ຊີ້ນດັບ. ຕາມອັນໃນໃບນ້ຳຕ້ານທີ່ຂຽນໄວ້ມື້ນັ້ນນະ ເຫຼືອເງິນຢູ່ 10 ລ້ານເດ້ເນາະ ຫຼືເທົ່າໃດຈ້ອຍ? ຊິມາວາງມື້ນີ້ນະ ມື້ກິນນີ້ນະ 10 ລ້ານ. 10 ລ້ານບໍ່? ມາປົງ 10 ລ້ານເນາະ. ເງິນ 10 ລ້ານກັບງົວໂຕໜຶ່ງເນາະ ທີ່ເວົ້າຫັ້ນເນາະ. ງົວນີ້ຄືງົວຊິມາເຮັດວຽກໃນງານຫັ້ນແຫຼະພີ່ນ້ອງເອີຍ. ເງິນ 10 ລ້ານກະຖ້າວ່າເງິນບາດກະຊິຕົກຢູ່ປະມານໝື່ນປາຍພີ່ນ້ອງເອີຍ ໝື່ນກວ່າບາດເນາະ. ໂອ້ ທາງນັ້ນພໍ່ບ້ານເພິ່ນມາຂຸດອີ່ຫຍັງນີ້ເນາະ ດິນລາວຫຼາຍເນາະ ພໍ່ບ້ານນີ້ເນາະ. ບໍ່ແມ່ນດິນລາວ ດິນເມຍລາວບໍ່ແມ່ນຕິ? ດິນເມຍລາວໄດ໋ອັນນັ້ນນະ. ຄັນເຂົາເລື່ອນກະ ເລື່ອນກະຂໍໃຫ້ວິດເດືອນ ພາຍໃນເດືອນ 12 ນີ້ແຫຼະ. ແມ່ນ. ຄັນວິດໄປກໍບໍ່ເປັນດອກ ຕົກເດືອນ 4 ມາພັດພໍ້ ຈັ່ງໃດມັນກໍຕ້ອງໃຫ້ລູກເຮັດກ່ອນ. ແມ່ນໆ. ແຕ່ວ່າຊິຮອດພຸ້ນລະຍັງຊິວ່ານັ້ນຢູ່. ປະມານເດືອນ 12 ເນາະ. ເນາະ ແມ່ນ ແຕ່ກໍຍັງບໍ່ມີເທົ່າປານນີ້ ຍັງຊິກ່າວວ່າໃຫ້ມັນແລ້ວ ປີຊິມາເດືອນ 4 ນັດກັນນີ້ໄດ໋. ກ່າວ ພໍແຮງ ທັງອັນພໍ່ທັງລູກບາດນີ້ ເຈົ້າເດືອນ 4 ເນາະ ລູກນີ້ເດືອນ 12 ຊະ. ໂອເຄ ຕາມນັ້ນແຫຼະເນາະ ສູ້ໆ ເປັນກຳລັງໃຈໃຫ້ເນາະ ຂໍໃຫ້ທຸກສິ່ງທຸກຢ່າງລາບລື່ນ ແລ້ວກໍຜ່ານໄປໂດຍດີ. ດຽວທາງບ່າວລາວກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ໄວ້ພໍ້ກັນມື້ໜ້າມື້ໃນພຸ້ນແຫຼະ ຫຼືວ່າ EP ຕໍ່ໄປເດີພີ່ນ້ອງເອີຍເນາະ. ເອົາ ສະບາຍດີອ້າຍຈ່ອຍ. ໂດຍ ເມືອປາເດີບາດນີ້. ເຫັນລະວ່າເຮືອນຂ້ອຍ ຜ່ານມາມີຄົນຢູ່ບໍ່? ດຽວເຂົ້າເບິ່ງຢູ່ ບໍ່ເຫັນໃຜເນາະ. ໂອເຄ ໃສລະນ້ອງ ກໍລະພັກໄປທາງໃດລະ? ກໍລະພັກເອີຍ ເມືອກ່ອນເດີ ກໍລະພັກ ເມືອກ່ອນເດີ ເມືອກ່ອນເດີ.